ຫຼັງເລີກງານມື້ນີ້ກໍໄດ້ເມນູສົ້ມຕຳຈ້າພີ່ນ້ອງ ມາເດີ ມາກິນນຳກັນ. ຍັງບໍ່ທັນແລ້ວກໍເອີ້ນລະໄດ໋ເນາະ. ຕອນນີ້ເຮົາກໍຕຳໝາກພິກ ກໍຢ້ານມັນສະເທືອນລົງໄປທາງລຸ່ມເນາະທຸກຄົນ ຢ້ານເພິ່ນດ່າຫັ້ນນະ ກໍເລີຍຍໍເອົາ. ເມນູຂອງເຮົາມື້ນີ້ກໍຊິຕຳເຂົ້າປຸ້ນໃສ່ກັບຕີນໄກ່ ແລ້ວກໍໃສ່ໝາກຖົ່ວນຳເນາະທຸກຄົນ. ຕຳລວມນະ ຄັນຊິວ່າແລ້ວກໍໄດ້. ເມນູນີ້ກໍບໍ່ໄດ້ກິນແຕ່ດົນລະຈ້າ ເຮົາກໍຊິໄດ້ກິນນີ້ແຫຼະເນາະ. ເຮົາກໍຊິຕຳໃສ່ກັບໝາກຖົ່ວນຳທຸກຄົນ. ປາດ ຄົກຂ້ອຍຫັ້ນນະ ເປັນຕາເອັນດູຂະໜາດເລີຍ ນ້ອຍແທ້ ໃສ່ໝາກຖົ່ວລົງໄປກໍເຕັມແລ້ວ. ຕຳໝາກຖົ່ວໃຫ້ມັນພໍປະມານແລ້ວ ເຮົາກໍຊິມາປຸງກັນເລີຍເນາະທຸກຄົນ. ກໍໃສ່ຕາມປົກກະຕິເນາະ ໃສ່ແປ້ງນົວ ນ້ຳຕານ ໝາກນາວ ແລ້ວກໍໃສ່ປາແດກຫັ້ນແຫຼະທຸກຄົນ. ສ່ວນລົດຊາດກໍໃຜມັກແບບໃດກໍສາມາດປຸງຕາມໃຈມັກໄດ້ເລີຍ. ສ່ວນຂ້ອຍກໍມັກສົ້ມຫວານເນາະ ແລ້ວກໍນົວທາງທ້າຍ. ຫຼັງຈາກທີ່ປຸງອີ່ຫຍັງແລ້ວລຽບຮ້ອຍແລ້ວທຸກຄົນ ເບິ່ງຄົກຂ້ອຍ ເອົາຂອງລົງໄປບໍ່ໄດ້ເລີຍ ຂ້ອຍກໍຕ້ອງມາເທແບບນີ້ເນາະ ເທໃສ່ກັບໝໍ້ຫຸງເຂົ້າຫັ້ນນະທຸກຄົນ. ຕໍ່ໄປກໍຊິມາຄົນໆແບບນີ້ເລີຍ. ສີຂອງສົ້ມຕຳມື້ນີ້ກໍບໍ່ໄດ້ແດງເນາະ ເພາະວ່າຂ້ອຍຢ້ານມັນເຜັດຫັ້ນນະ ຂ້ອຍໃສ່ໝາກພິກສີ່ຫ້າໜ່ວຍນີ້ແຫຼະ ແຕ່ວ່າມັນກໍເປັນສີແບບຈືດໆເນາະທຸກຄົນ ແຕ່ຮັບຮອງວ່າແຊບຖືກປາກຂ້ອຍແນ່ນອນເນາະ. ເບິ່ງດູພີ່ນ້ອງ ຕີນໄກ່ຂ້ອຍມີແຕ່ຕີນອວບໆເນາະ ເປັນຕາແຊບຂະໜາດເລີຍ. ມາເດີ ມາກິນນຳກັນຈ້າ. ຫຼັງຈາກທີ່ຄົນແລ້ວ ເຮົາກໍຊິຊອຍຜັກຫອມເປລົງໄປກັນເລີຍ. ຕຳແຊມຜັກຫອມເປນີ້ຂ້ອຍວ່າແຊບໆເນາະ ຕຳເຂົ້າປຸ້ນ ຕຳບັກຫຸ່ງ ອີ່ຫຍັງກໍຕາມ ໃສ່ຜັກຫອມເປແລ້ວຮູ້ສຶກມັນແຊບ ມັນຫອມຫັ້ນນະທຸກຄົນ. ຕອນນີ້ກໍຕຳແລ້ວແລ້ວ ມາເດີ ໃຜຢາກກິນກໍມາກິນນຳຂ້ອຍໄດ້ຈ້າ. ເປັນຈັ່ງໃດທຸກຄົນ ເບິ່ງດູເປັນຕາແຊບຢູ່ບໍ່ນີ້? ສີມັນຈືດແດ່ ແຕ່ວ່າລົດຊາດກໍບອກເລີຍວ່າສົ້ມຫວານແຊບນົວຈ້າ. ມາໆ ມາກິນນຳກັນເດີຈ້າທຸກຄົນ. ຕອນນີ້ກຳລັງຊິລົງມືກິນແລ້ວ. ມາໆ ທຸກຄົນ ມາກິນເບິ່ງລົດຊາດມັນຊິແຊບນົວສ່ຳໃດເນາະ. ປາດ ກິນເຂົ້າໄປຄຳແລກແຊບ ແຕ່ເສຍດາຍບໍ່ໄດ້ເຜັດປານໃດເນາະທຸກຄົນ ແຕ່ກໍບໍ່ເປັນຫຍັງເນາະ ກິນໄປເລື້ອຍໆ ມັນຫາກຊິເຜັດຫັ້ນແຫຼະທຸກຄົນ. ໃສ່ມືແລ້ວເດີບາດນີ້.